ສະບາຍດີລູກຄ້າ, ມື້ນີ້ແມ່ຄ້າມາຈັດເຄື່ອງສົ່ງໃຫ້ລູກຄ້າຕາມທີ່ສັ່ງມາລະເດີ. ອົດໃຈລໍຖ້າໜ້ອຍໜຶ່ງ, ແມ່ຄ້າແພັກເຄື່ອງແລ້ວ, ແມ່ຄ້າໄປຝາກແລ້ວ, ແມ່ຄ້າຄ່ອຍສົ່ງບິນໃຫ້ເດີ. ຂອບໃຈຫຼາຍໆ ທີ່ວ່າຊ່ວຍອຸດໜູນແມ່ຄ້າ ແລະ ແມ່ຄ້າຢາກຝາກເຖິງບັນດາລູກຄ້າທັງຫຼາຍເນາະ ທີ່ວ່າຍັງບໍ່ທັນໄດ້ໃຊ້ ຍັງຢາກລອງໃຊ້ ກໍສັ່ງເຂົ້າມາໄດ້ເດີ. ສິນຄ້າມີຂາຍປົກກະຕິ ແຕ່ວ່າຊຸດນີ້ຍັງບໍ່ຫຼາຍແລ້ວເນາະ, ຢາກໍຍັງໜ້ອຍດຽວ, ສະບູກໍຍັງໜ້ອຍດຽວ, ຢາຍັງປະມານແປດເກົ້າຊອງນີ້ແຫຼະ, ສະບູກໍປະມານເຈັດແປດກ້ອນເນາະ, ເພາະວ່າສັ່ງມາຊຸດໃດແມ່ຄ້າຈະສັ່ງມາສ່ຳກັນ ແນວລະ 50 ເນາະ, ແຕ່ວ່າຊຸດນີ້ມັນຍັງບໍ່ຫຼາຍແລ້ວ. ສຳລັບລູກຄ້າທີ່ວ່າສັ່ງສະບູພໍ່ຄ້າຫຼໍ່ຫັ້ນ ອົດໃຈລໍຖ້າໜ້ອຍໜຶ່ງເດີ, ຍັງບໍ່ທັນໄດ້ເທື່ອ, ຍັງບໍ່ທັນມາຮອດເທື່ອ. ເພາະວ່າລັອດເກົ່າຫັ້ນມັນໝົດແລ້ວ, ຊິມາລັອດໃໝ່ນີ້ມີຂູດສ່ຽງໂຊກນຳເດີ. ຖ້າວ່າລູກຄ້າທ່ານໃດສົນໃຈກໍຈອງໄວ້ກໍໄດ້ເນາະ, ເພາະວ່າເຄື່ອງມາຮອດແລ້ວແມ່ຄ້າຈະຈັດສົ່ງເລີຍ. ສຳລັບລູກຄ້າທີ່ວ່າຈອງມາເປັນຄົນແລກນີ້ ແມ່ຄ້າຈັດໂປຣໂມຊັນໃຫ້ເດີ. ຂອບໃຈຫຼາຍໆ, ຢ່າລືມອຸດໜູນແມ່ຄ້າແດ່.